ໂອ້ໂຫ ພີ່ນ້ອງ ກຸງເທບມະຫານະຄອນນີ້ບອກໄດ້ເລີຍວ່າຈະເລີນສຸດໆ ທຸກຄົນ ເຖິງກັບອຶ້ງທັງອາຊຽນທຸກຄົນ ເມື່ອເຫັນມຸມສູງຂອງປະເທດໄທເນາະ. ຖ້າພູດເລື່ອງເນາະ ການພັດທະນາບ້ານເມືອງຂອງປະເທດໄທນີ້ບອກໄດ້ເລີຍວ່າແບບກ້າວກະໂດດມາກພີ່ນ້ອງ. ແລະ ວັນນີ້ຈະພາພີ່ໆ FC ມາດູມາຊົມທຸກຄົນ ມຸມສູງຂອງປະເທດໄທເນາະ ທີ່ຂຶ້ນຊື່ອັນດັບຕົ້ນໆຂອງໂລກເນາະ ໄມ່ເປັນສອງລອງໃຄທຸກຄົນ ໃນດ້ານການພັດທະນາເນາະ ປະເທດຊາດບ້ານເມືອງທຸກຄົນ. ຄືນ້ອງລາເຫັນແລ້ວແບບອຶ້ງຈິງໆ ທຸກຄົນ ແທບໄມ່ຢາກເຊື່ອສາຍຕາເລີຍວ່າກຸງເທບຈະຈະເລີນແບບສຸດໆຂະໜາດນີ້ເນາະພີ່ນ້ອງ. ວັນນີ້ຈະພາພີ່ໆມາດູມາຊົມທຸກຄົນ ມຸມສູງເນາະ ທີ່ຊາວຕ່າງຊາດເຫັນແລ້ວຕ້ອງຕະລຶງທຸກຄົນ. ມາດູມາຊົມຄລິບວິດີໂອພ້ອມໆກັນເລີຍຈ້າ. ສະບາຍດີ ສະບາຍດີເດີຈ້າ ພີ່ໆ FC ທັງຝັ່ງໄທ ແລ້ວກະຝັ່ງລາວນຳເດີຈ້າພີ່ນ້ອງ. ມື້ນີ້ມາພົບມາພໍ້ກັນອີກແລ້ວເນາະ. ເຊິ່ງເລື່ອງລາວມື້ນີ້ເນາະພີ່ນ້ອງ ນ້ອງລັດໄປເຫັນຄລິບເນາະ ມຸມສູງຂອງປະເທດໄທເນາະ ທີ່ເຫັນແລ້ວແບບອຶ້ງທຸກຄົນ. ນີ້ແຫຼະເນາະ ຄືປະເທດໄທທຸກຄົນ ເປັນປະເທດທີ່ຂຶ້ນຊື່ເລື່ອງຕຶກສູງເນາະ ໄມ່ເປັນສອງລອງໃຄເນາະພີ່ນ້ອງ. ນີ້ແຫຼະທຸກຄົນ ຊາວຕ່າງຊາດເຫັນແທບຕະລຶງນະທຸກຄົນ ໃນມຸມສູງຂອງປະເທດໄທເນາະ ໃນການພັດທະນາການຈະເລີນເນາະພີ່ນ້ອງ. ຄືປະເທດໄທເນາະ ໃນກຸງເທບມະຫານະຄອນ ເຊິ່ງເປັນເມືອງທີ່ບໍ່ຫຼັບໄຫຼເນາະພີ່ນ້ອງ ບໍ່ວ່າຈະເປັນກາງເວັນ ຫຼືວ່າກາງຄືນເນາະ ປະເທດເພິ່ນນີ້ຈະສະຫວ່າງໄສວຕະຫຼອດຍາມເລີຍເນາະພີ່ນ້ອງ. ນີ້ແຫຼະເຮັດໃຫ້ເນາະ ຊາວຢູໂຣບ ຫຼືວ່າຕ່າງຊາດຕ່າງໆເນາະພີ່ນ້ອງ ອຶ້ງຕະລຶງໃນປະເທດໄທເນາະ ວ່າຈະເປັນແບບໃດເນາະ ຕຶກສູງ ຫຼືວ່າມຸມສູງຂອງປະເທດໄທຈະສວຍງາມຂະໜາດໃດເນາະ. ໃນດ້ານຄວາມຈະເລີນທຸກຄົນ ບອກໄດ້ເລີຍວ່າກຸງເທບມະຫານະຄອນນີ້ຈະເລີນສຸດໆ. ແຕ່ມື້ນີ້ຈະພາມາເບິ່ງເນາະພີ່ນ້ອງ ວ່າຈະເປັນແບບໃດເນາະ ມາເບິ່ງມາຊົມນຳກັນເນາະ. ກ່ອນອື່ນໝົດ ນ້ອງລັດຂໍອະນຸຍາດເຈົ້າຂອງຊ່ອງນຳເດີ ຈ້າ ທີ່ນຳຄລິບມາຣີແອັກຊັນ ຫຼືວ່າມາເຜີຍແຜ່ໃຫ້ໄດ້ເບິ່ງໄດ້ຊົມນຳກັນທຸກຄົນ ໃນສິ່ງທີ່ແບບວ່າຫຼາຍໆຄົນອາດຈະຍັງບໍ່ເຫັນ ຫຼືວ່າຄົນທີ່ແບບຍັງບໍ່ທັນເຫັນເນາະພີ່ນ້ອງ ມຸມສູງຂອງປະເທດໄທ ບອກໄດ້ເລີຍວ່າຈະເລີນສຸດໆເນາະ. ມາເບິ່ງມາຊົມນຳກັນເນາະ ຄວາມອະລັງການງານສ້າງຂອງປະເທດໄທພີ່ນ້ອງ. ທຸກຄົນ ນີ້ແຫຼະເນາະ ຄືປະເທດໄທເນາະ ມຸມສູງຂອງບ້ານເພິ່ນ ທຸກຄົນ ຍອມຮັບເລີຍວ່າ ແຕ່ລະຕຶກເນາະ ບອກໄດ້ເລີຍວ່າຂຶ້ນຊື່ອັນດັບຕົ້ນໆຂອງປະເທດ ຫຼືວ່າໃນອາຊຽນເລີຍກໍວ່າໄດ້ເນາະ. ເຊິ່ງປະເທດໄທນີ້ມີຕຶກສູງນີ້ຫຼວງຫຼາຍພີ່ນ້ອງ ມີຫຼາຍແບບຫຼາຍສະໄຕເນາະ ດີເທວການສ້າງ ການສາກໍແຕກຕ່າງກັນໄປເນາະພີ່ນ້ອງ ແລະ ທີ່ສຳຄັນເນາະ ປະເທດໄທນີ້ເພິ່ນແບບເນັ້ນນະ ເນັ້ນການສ້າງແບບຕຶກແຕ່ລະຕຶກຫັ້ນນະທຸກຄົນ ຄືແບບສວຍງາມອະລັງການຕາເນາະພີ່ນ້ອງ. ບອກໄດ້ເລີຍວ່າການສ້າງນີ້ມະຫາສານ ແຕ່ວ່າຍອມຮັບເລີຍວ່າຄົນໄທນີ້ເພິ່ນລວຍ ແລ້ວກະເສດຖະກິດທາງບ້ານເພິ່ນດີເນາະພີ່ນ້ອງ ບໍ່ວ່າຈະເປັນໃນດ້ານຕຶກສູງ ຕາມວິວຕ່າງໆເນາະພີ່ນ້ອງ. ເຊິ່ງປະເທດໄທນີ້ຂຶ້ນຊື່ອັນດັບຕົ້ນໆເລື່ອງຕຶກ ແລ້ວກະຖະໜົນພີ່ນ້ອງ ບໍ່ວ່າຈະເປັນໃນດ້ານວັດທະນະທຳເນາະ ວັດທະນະທຳຂອງປະເທດໄທນີ້ບອກໄດ້ເລີຍວ່າໂດດເດັ່ນເນາະພີ່ນ້ອງ ເປັນສິ່ງແປກໃໝ່ແປກຕາໃຫ້ກັບຊາວຕ່າງຊາດເນາະ. ອັນນີ້ນ້ອງລັດບໍ່ແປກໃຈເລີຍວ່າເປັນຫຍັງຊາວຕ່າງຊາດເຖິງແຫ່ເຂົ້າມາທ່ຽວປະເທດໄທນີ້ຫຼາຍເນາະພີ່ນ້ອງ. ສາຍການບິນແຕ່ລະມື້ນີ້ ໂອ້ຍ ບອກໄດ້ເລີຍວ່າຫຼາຍເນາະພີ່ນ້ອງ. ນີ້ແຫຼະທຸກຄົນ ຄືສິ່ງທີ່ຄົນໄທເຂົາມີແບບ ມີສະເໜ່ໃນໂຕເນາະ. ປະເທດໄທນີ້ບອກໄດ້ເລີຍວ່າ ມີສິ່ງທີ່ດຶງດູດນັກທ່ອງທ່ຽວເຂົ້າມາທ່ຽວແບບຫຼາກຫຼາຍ ບໍ່ວ່າຈະເປັນດ້ານຄວາມປອດໄພເນາະພີ່ນ້ອງ ສະຖານທີ່ເນາະ ສະຖານທີ່ໜ້າທ່ຽວເນາະພີ່ນ້ອງ ສິ່ງແວດລ້ອມທີ່ສະອາດງາມຕາເນາະ. ຄືນ້ອງລັດໄປເຫັນນະ ໃນປະເທດໄທ ບໍ່ວ່າຈະເປັນຖະໜົນ ຖະໜົນນີ້ ບ້ານເພິ່ນນີ້ບອກໄດ້ເລີຍວ່າສະອາດລຽບພີ່ນ້ອງ ບໍ່ມີແບບວ່າຂີ້ຍົມຂີ້ເຫຍື້ອເນາະ. ຄືແຕ່ລະສະຖານທີ່ເພິ່ນຈະຮັກສາຄວາມສະອາດໄດ້ດີເນາະພີ່ນ້ອງ. ນີ້ແຫຼະເຮັດໃຫ້ເນາະ ຄົນໃນຕ່າງປະເທດອື່ນເນາະ ຫຼືວ່າຊາວຕ່າງຊາດ ເພິ່ນແຫ່ເຂົ້າມາທ່ຽວປະເທດໄທຫຼາຍ ຍ້ອນວ່າເພິ່ນຊື່ນຊອບເນາະ ໃນສິ່ງທີ່ຄົນໄທມີ ບໍ່ວ່າຈະເປັນລະບຽບວິໄນໃນການວາງໂຕ ໃນການດຳລົງຊີວິດເນາະພີ່ນ້ອງ. ຄືເດັກນ້ອຍປະເທດໄທນີ້ ນ້ອງລັດສັງເກດເຫັນເນາະ ບໍ່ວ່າຈະເປັນເດັກນ້ອຍ ຫຼືວ່າອາຍຸກຳລັງແບບ ຫັດເວົ້າຫັດຈາເນາະພີ່ນ້ອງ ເພິ່ນຈະມີແບບ ມີມາລະຍາດຫັ້ນນະພີ່ນ້ອງ ກ່ອນທີ່ຈະຮັບຂອງຈາກຜູ້ໃຫຍ່ ຕ້ອງແບບຂອບຄຸນ ຫຼືວ່າໄຫວ້ກ່ອນເນາະພີ່ນ້ອງ. ນີ້ແຫຼະຄືສິ່ງທີ່ຄົນໄທເຂົາປູກຝັງມາແຕ່ຍັງນ້ອຍ ແລະ ເຮັດໃຫ້ເນາະ ຊາວຕ່າງຊາດທີ່ມາເຫັນຕະລຶງອຶ້ງໃນສິ່ງທີ່ຄົນໄທມີເນາະ. ຢ່າງເຊັ່ນມື້ນີ້ເນາະ ນ້ອງລັດກະພາພີ່ໆ FC ມາເບິ່ງມາຊົມຕຶກສູງຂອງປະເທດໄທເນາະພີ່ນ້ອງ. ຄືມຸມສູງຂອງປະເທດໄທນີ້ບອກໄດ້ເລີຍວ່າສຸດຍອດອະລັງການເນາະ. ຄືເປັນເມືອງທີ່ບໍ່ຫຼັບໄຫຼນະພີ່ນ້ອງ ເປັນເມືອງທີ່ແບບຮຸ່ງເຮືອງສີວິໄລໄປດ້ວຍໄຟແສງສີພີ່ນ້ອງ ແບບເຫັນແລ້ວແບບ ໂອ້ໂຫ ສຸດຍອດເນາະ. ເປັນເມືອງທີ່ບໍ່ມີທັງກາງວັນ ບໍ່ມີທັງກາງຄືນເນາະພີ່ນ້ອງ ແຕ່ກະມີຄວາມໂດດເດັ່ນໃນໂຕເນາະ. ສຳລັບຄລິບນີ້ນ້ອງລັດກະຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີ ຈາກທີ່ເຂົ້າມາຮັບຊົມຄລິບນ້ອງລັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີ. ຈາກສຳລັບຄລິບນີ້ ຂໍຕົວລາໄປກ່ອນ.